ຖ້າວ່າມັນບໍ່ກາຍລົງມານີ້ ຂ້ອຍຮັບປະກັນເລີຍ ຈັ່ງໃດກໍຂຽວເນາະ. ປາດໂທ້ ໂອ້ໂຫ ທຸກຄົນເນາະ ອໍເດີແລກນີ້ ເບິ່ງຊົງນີ້ໜ້າຈະບໍ່ໝານເນາະ ໄປຜິດທາງເນາະ ເບິ່ງຊົງເນາະ. ໂອ້ໂຫ ທຸກຄົນເນາະ ສະແດງວ່າກຣາຟນີ້ມັນກໍບໍ່ຂຶ້ນໄປເນາະ ຄິດວ່າສະຫຼັບຈະຂຶ້ນໄປຕໍ່ເນາະ. ໂອເຄ ພາດໄປທຸກຄົນເນາະ ເຂົ້າຕາມເນັດວອລຸມເນາະ ອໍເດີແລກນີ້ບໍ່ໝານເນາະ. ໂອເຄ ໃຊ້ບໍ່ໄດ້ຜົນເນາະ ດຽວເຮົາມາວິເຄາະເບິ່ງຈາກຕົວອື່ນນຳເນາະ. ໂອ້ ອາດຈະເປັນຄູ່ເດ້ເນາະ ສອງຂຽວແລ້ວກໍສອງແດງ. ມາ ປັບເງິນເນາະ ອໍເດີທີສອງ ຕາມໄດ້ສວນໄດ້ເດີທຸກຄົນເດີ ຕາມໄດ້ສວນໄດ້ເນາະ ວິເຄາະໄປນຳກັນ. ໃຜທີ່ຢາກເທຣດຕາມຂ້ອຍ ຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ. ໂອເຄ ທຸກຄົນເນາະ ອໍເດີນີ້ ມາ ຂາຍ ຕາມເນັດວອລຸມໄປອີກໃໝ່ເດີ ຂາຍເດີ ຂາຍ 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 ອໍເດີນີ້ ຕາມເນັດວອລຸມໄປອີກໃໝ່ກ່ອນເນາະ. ມາເບິ່ງນຳກັນວ່າມັນຈະພາດຈັກໄມ້ເນາະ ໃນກຣາຟຊົງນີ້ເດີເນາະ. ຖ້າວ່າມັນຍັງເປັນໄຊເວນີ້ ມັນອາດຈະພາດແດ່ ວິນແດ່ກໍເປັນໄປໄດ້ເນາະ ແຕ່ວ່າບໍ່ເປັນບັນຫາເນາະ ຂໍພຽງແຕ່ເຮົາເດີນເງິນໃຫ້ເປັນເນາະ. ໄມ້ແລກເສຍໄປ 1 ຫຼຽນ ໄມ້ທີສອງກໍຄູນໄປ 2 ຫຼຽນ ເຫັນບໍ່? ເວລາເຮົາວິນ ເຮົາກໍຈະໄດ້ຕົ້ນທຶນເນາະ ໄດ້ກຳໄລກັບຄືນມາທຸກຄົນເນາະ. ຖ້າວ່າໄປ 1 ຫຼຽນ ອໍເດີນີ້ ອໍເດີຕໍ່ໄປກໍ 1 ຫຼຽນ ອໍເດີຕໍ່ໄປກໍ 1 ຫຼຽນເນາະ ມັນນານໄດ້ກຳໄລທຸກຄົນເນາະ. ຖ້າວ່າເທຣດບໍ່ມີອັດຕາການຊະນະສູງນີ້ ເຮົາຈະບໍ່ໄດ້ກຳໄລເນາະ ຖ້າວ່າເຮົາເດີນເງິນສະເໝີໄດ໋. ແຕ່ມືໃໝ່ນີ້ກະຢາກເນັ້ນໃຫ້ເດີນເງິນສະເໝີເອົາທຸກຄົນເນາະ ເພື່ອເປັນການທີ່ວ່າເຮົາຢູ່ກັບກຣາຟນີ້ໃຫ້ໄດ້ດົນທີ່ສຸດເນາະ ໃນການວິເຄາະທຸກຄົນເນາະ. ຖືວ່າເອົາປະສົບການກ່ອນເນາະ ຖ້າວ່າງົບເຮົາໜ້ອຍກະເດີນສະເໝີເອົາເນາະ ງົບໜ້ອຍເດີ. ໂອເຄທຸກຄົນເນາະ ມາ ໄມ້ນີ້ເດີ ຕາມຂາຍອີກໄມ້ເນາະ ຕາມຂາຍອີກໄມ້ເດີ ຈັດຂາຍລົງມາເນາະ ລອງຕາມເນັດວອລຸມອີກໄມ້ເດີເນາະ ຂໍຕາມເນັດວອລຸມອີກໄມ້ກ່ອນເນາະ. ມາລຸ້ນເບິ່ງນຳກັນວ່າມັນຈະລົງມາສະຫຼັບໄດ້ບໍ່ເນາະ. ໂອ້ໂຫ ແຕ່ກະກ້ຳກຶ່ງເນາະ ອໍເດີນີ້ນີ້ ມັນເປັນແທ່ງທຽນຂຽວທີ່ບໍ່ຂຶ້ນສູງປານໃດເນາະ ຖ້າວ່າມັນຂຶ້ນສູງນີ້ ມັນອາດຈະສະຫຼັບລົງມາໄດ້ເນາະ ແຕ່ວ່າໂຕນີ້ມັນຂຽວນ້ອຍເນາະ ກໍຂຶ້ນໄປສອງຂຽວທຸກຄົນເນາະ. ເອົາ ສະຫຼັບລົງມາໄດ້ບໍ່? ຖ້າວ່າເສັ້ນສີສົ້ມໂຕນີ້ຕັດລົງມານີ້ ໜ້າຈະລົງມາໄດ້ເນາະ ແຕ່ວ່າຍັງບໍ່ຕັດທຸກຄົນເນາະ. ໂອເຄ ບໍ່ເປັນຫຍັງເນາະ ພາດໄປອໍເດີນີ້ເນາະ ເພາະວ່າເສັ້ນໂຕນີ້ກໍຍັງບໍ່ຕັດລົງມາເນາະ ເນັດວອລຸມມັນກະຂຶ້ນມາບໍ່ສູງປານໃດເນາະ. ໂອເຄ ມາປັບເງິນໄປຕໍ່ ປັບເງິນໄປຕໍ່ເດີ. ໃຜທີ່ຍັງບໍ່ມີງົບທຸກຄົນເນາະ ຍັງບໍ່ມີທຶນເນາະ ກະເອົາເງິນເດໂມອອກມາຝຶກເທຣດນຳກັນໄດ້ທຸກຄົນເນາະ. ໂອເຄ ນີ້ເລີຍເນາະ ເງິນເດໂມເນາະ. ໂອເຄ ອໍເດີນີ້ທຸກຄົນເນາະ ອໍເດີນີ້ຂາຍອີກໄມ້ເດີ ຂາຍອີກໄມ້ ສາມຂຽວ ມາ ຂາຍເລີຍ ອໍເດີນີ້ທຸກຄົນເນາະ ສາມຂຽວ ແດງໜຶ່ງ ຈັດໄປເນາະ ສາມຂຽວແດງໜຶ່ງ ໝັ້ນໃຈທຸກຄົນເນາະ ເທັກນິກນີ້ໝັ້ນໃຈເນາະ. ທຸກຄົນສັງເກດເບິ່ງແມ້ຍ້ອນຫຼັງເດີ ດຽວຂ້ອຍຈະນັບໃຫ້ເບິ່ງເດີ. ນີ້ເນາະ ສາມຂຽວມາໜຶ່ງ ໂຕນີ້ສາມຂຽວລົງແດງ ເຫັນບໍ່? ໂຕນີ້ສາມຂຽວລົງແດງ ໂຕນີ້ສາມຂຽວລົງແດງເນາະ ໂຕນີ້ກໍສາມຂຽວລົງແດງ ເຫັນບໍ່? ໂຕນີ້ສາມຂຽວລົງແດງເນາະ ຍ້ອນຫຼັງ ມາ ອໍເດີນີ້ຕ້ອງປິດແດງໃຫ້ເຮົາໄດ້ເນາະ ກາລັນຕີເລີຍ. ອ້າວ ໂອ້ ຂຶ້ນຂຽວ ປາດ ທຸກຄົນເນາະ ມາຫັກໜ້າກັນ ເຫັນບໍ່? ຍ້ອນຫຼັງນີ້ ຖ້າວ່າມັນເປັນສາມຂຽວທຸກຄົນເນາະ ມັນຈະລົງແດງຕະຫຼອດເນາະ. ໂອ້ໂຫ ອໍເດີນີ້ຂຶ້ນວິສຸດທ້າຍເນາະ ປະ ເຈັບໃຈເວີຍ. ພາດໄປສອງໄມ້ທຸກຄົນເນາະ. ໂອ້ໂຫ ແຮ່ງຊື້ມາຫຼາຍເນາະ ຈັ່ງພໍແຫຼະ. ໂອເຄ ປັບເງິນມາ ອໍເດີນີ້. ໂອເຄ ຂາຍເດີ ຈັດເລີຍ ຂາຍ ອໍເດີນີ້ ຂາຍອີກໄມ້ ມາ ມັນຊິສ່ຳໃດເນາະ ມັນຂຶ້ນໄປສູງຈັ່ງຊີ້ທຸກຄົນເນາະ ມັນຕ້ອງລົງມາແດງຕໍ່ໃຫ້ເຮົາໄດ້ລະ. ແຕ່ວ່າແຮ່ງຊື້ກໍຍັງຫຼາຍຢູ່ເດີເນາະ ແຮ່ງຊື້ຍັງຫຼາຍຢູ່. ອ້າວ ຄືຂຶ້ນໄປສູງແທ້ລູກ ລົງມາ ລົງມາ ຂຶ້ນໄປຂຽວຫຼາຍໄມ້ໂພດລະເດ້ເນາະ ຕ້ອງພັກໂຕໃຫ້ເຮົາໄດ້ລະ ອໍເດີນີ້. ມາ ຂຶ້ນໄປສູງແບບນັ້ນ ບອກເລີຍຖືກແຮ່ງຂາຍຕົບລົງມາບາດດຽວ. ໂອເຄ ສວຍ ລົງມາແດງຍາວໆລູກ ເອີຍ ໂອ້ໂຫ ເອີຍ ໂອ້ໂຫ ທຸກຄົນເນາະ ວິນບໍ່? ວິນ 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 ວິນ. ໂອ້ຍ ໜ້ອຍດຽວເນາະທຸກຄົນເນາະ ໜ້ອຍດຽວເດີ. ໂອ້ ດີແຕ່ພັກໂຕແດງໃຫ້ໄດ້ເນາະ. ໂອເຄ ສະແດງວ່າກຣາຟນີ້ ໂອ້ ຄິດວ່າມັນຈະເປັນຂາລົງໃດ໋ທຸກຄົນເນາະ. ຫຼັງຈາກທີ່ເສັ້ນສີສົ້ມໂຕນີ້ຕັດລົງມາ ເຫັນບໍ່? ມັນຕັດແລ້ວມັນຍັງບໍ່ຊີ້ລົງມາເນາະ ມັນຍັງຂະໜານຂຶ້ນໄປເນາະ. ໂອເຄ ປັບເງິນມາ ໄປຕໍ່ ອໍເດີນີ້ທຸກຄົນ ຂາຍອີກໄມ້ເດີ ຂາຍ ຂາຍກ່ອນເນາະ ຂາຍກ່ອນ. ແຮ່ງຊື້ຍັງບໍ່ຫຼາຍເນາະ ຂຶ້ນມາຮອດໂຊນນີ້ລະ ເລີ່ມມີແຮ່ງຂາຍເນາະ ອາດຈະກັບລົງມາເປັນແທ່ງທຽນແດງສະຫຼັບກໍເປັນໄປໄດ້ເນາະ. ອ້າວ ອ້າວ ບໍ່ສະຫຼັບອີກບາດນີ້ເນາະ. ໂອ້ໂຫ ພັກໂຕແດງ ໂອ້ໂຫ ທຸກຄົນ ປາ ບິດຄອຍມັນຄືຂຶ້ນສູງແທ້ວະ ໄມ້ນີ້ເນາະ. ອ້າວ ລົງມາແດງໄດ້ນີ້ ງຶດເລີຍອໍເດີນີ້. ມາລຸ້ນມານຳກັນທຸກຄົນເນາະ ສະແດງວ່າມັນກັບໂຕເປັນຂາຂຶ້ນແລ້ວເນາະ. ໂອ້ໂຫ ຂ້ອຍເດົາຜິດເລີຍແຫຼະເນາະ ວ່າມັນຈະເປັນຂາລົງລົງມາເນາະ ແຕ່ວ່າ ໂອ້ໂຫ ບໍ່ແມ່ນທຸກຄົນເນາະ ເປັນຂາຂຶ້ນເນາະ ອຸດສ່າຕາມຂາຍເນາະ. ໂອເຄ ບໍ່ເປັນຫຍັງເນາະ ສະແດງວ່າກາຟນີ້ ໂອ້ໂຫ ເປັນຂາຂຶ້ນແລ້ວທຸກຄົນເນາະ ເພາະວ່າຍ້ອນຫຼັງມັນລົງມາແລ້ວເດ້ເນາະ. ເຮົາຊູມເບິ່ງໄກໆເນາະ ຊູມເບິ່ງໄກໆ ເຫັນບໍ່ ມັນເປັນຂາລົງລົງມາແບບງາມໆເລີຍເນາະ. ໂອເຄ ປັບເງິນເນາະ ປັບເງິນໄປຕໍ່ ພາດແດ່ວິນແດ່ເນາະ. ມາ ອໍເດີນີ້ທຸກຄົນເນາະ ຂາຍອີກໄມ້ເດີ ຂາຍອີກໄມ້ເລີຍ ອໍເດີນີ້ຂາຍອີກກ່ອນເນາະ. ເຖິງແມ່ນວ່າ ອ້າວ ອໍເດີນີ້ເດີທຸກຄົນເດີ ສາເຫດທີ່ວ່າເປັນຫຍັງຄືຂາຍເນາະ ສັງເກດເບິ່ງຍ້ອນຫຼັງເໝິດ ມັນຈະລົງມາແດງ ແດງສອງເປັນໄປໄດ້ເນາະ ເພາະວ່າມັນຫ່າງອອກຈາກເສັ້ນໂຕນີ້ເນາະ ເຫັນບໍ່ ມັນຫ່າງອອກຈາກສອງເສັ້ນໂຕນີ້ ແທ່ງທຽນຂຽວໂຕນີ້ມັນຂຶ້ນສູງແບບສູງເຫຼືອເກີນຫັ້ນນະເນາະ. ຂ້ອຍຄິດວ່າມັນມີໂອກາດທີ່ຈະລົງມາສອງແດງໄດ້. ເອົາລົງມາຕິ ມັນຄ້າງອີ່ຫຍັງຢູ່ຫັ້ນຫື? ໂອ້ຍ ລົງມາລູກ ບໍ່ລົງວ່ະ. ໂອ້ໂຫ ທຸກຄົນເນາະ ລົງມາໜ້ອຍດຽວກໍບໍ່ໄດ້ເນາະ ເປັນຂາຂຶ້ນເນາະ ເປັນຂາຂຶ້ນ. ໂອເຄ ທຸກຄົນເນາະ ໂຊນນີ້ສະແດງວ່າຂ້ອຍສວນເທຣນໄປທຸກຄົນເນາະ. ແນວໂນ້ມແບບເປັນຂາຂຶ້ນຊັດເຈນເນາະ ແຕ່ວ່າທຸກຄົນເບິ່ງອໍເດີທີ່ຂ້ອຍອອກເດີ ສ່ວນຫຼາຍແມ່ນຂ້ອຍຈະຂາຍເນາະ ເຮັດໃຫ້ມີອັດຕາການຊະນະທີ່ບໍ່ຫຼາຍປານໃດເນາະ. ໂອເຄ ອໍເດີນີ້ຜ່ານກ່ອນເດີທຸກຄົນເດີເນາະ ຜ່ານກ່ອນເນາະ. ທີ່ຈິງໃຫ້ຂ້ອຍໄປ ຂ້ອຍກໍຈະຕາມຂາຍອີກເນາະ ຕາມຂາຍອີກ ແຕ່ວ່າລໍຈັງຫວະກ່ອນເນາະ ລໍຈັງຫວະເບິ່ງກ່ອນເນາະ. ເພາະວ່າຫຍັງເນາະ ເສັ້ນສີສົ້ມໂຕນີ້ທຸກຄົນເນາະ ມັນກຳລັງຕັດກັນຂຶ້ນໄປເນາະ. ຖ້າວ່າເຮົາຕາມຂາຍນີ້ ໂອ້ ຖືວ່າເຂົ້າຜິດຈຸດເລີຍເນາະ. ຖ້າວ່າເສັ້ນໂຕນີ້ຕັດຂຶ້ນ ສ່ວນຫຼາຍແມ່ນຂ້ອຍຈະຕາມຊື້ເນາະ ແຕ່ວ່າຂ້ອຍຂາຍມາສອງໄມ້ແລ້ວເນາະ ກໍຢ້ານມັນພັກໂຕລົງມາແດງກໍພໍປານນັ້ນທຸກຄົນເນາະ. ໂອ້ໂຫ ແມ່ນເຂົ້າຊື້ກໍດີເລີຍແຫຼະອໍເດີນີ້. ໂອເຄ ທຸກຄົນເນາະ ກາຟເປັນຂາຂຶ້ນຊັດເຈນເນາະ. ໂອ້ຍ ໂອ້ ລົງມາແດງເສີຍ. ໂອ້ໂຫ ອີ່ຫຍັງກໍເກີດຂຶ້ນໄດ້ທຸກຄົນເນາະ. ປາດໂທ້ ແຮງຊື້ແຮງຂາຍຄ່ອນຂ້າງທີ່ຈະມາແຮງເດີທຸກຄົນເດີເນາະ. ແຮງຊື້ແຮງຂາຍຄ່ອນຂ້າງທີ່ຈະຫຼາຍເນາະ ໃນຊ່ວງນີ້ ເຮັດໃຫ້ແທ່ງທຽນເນາະ ມັນມີການເຄື່ອນທີ່ທີ່ວ່າຮຸນແຮງທຸກຄົນເນາະ. ໂອເຄ ປັບເງິນມາ ອໍເດີນີ້ໄມ້ທີສາມເນາະ. ໂອເຄ ມາທຸກຄົນເນາະ ອໍເດີນີ້ເດີ. ໂອເຄເນາະ ອໍເດີນີ້ເດີ ຂາຍເລີຍ ສະຫຼັບແນ່ນອນ ອໍເດີນີ້ຂາຍ. ມາ ຕາມແທ່ງທຽນສະຫຼັບເນາະ ຕາມເນັດວອລຸມໄປ ອໍເດີນີ້ທຸກຄົນເນາະ. ມື້ກີ້ນີ້ມັນຍັງລົງມາໄດ້ເນາະ ມາເບິ່ງນຳກັນເດີວ່າມັນຈະສະຫຼັບລົງມາແດງໄດ້ບໍ່ເນາະ ເພາະວ່າແຮງຂາຍເລີ່ມເຂົ້າມາແລ້ວເນາະ ຮອດຈຸດນີ້ເນາະ. ມາລຸ້ນເບິ່ງນຳກັນເດີເນາະ ມັນຕ້ອງສະຫຼັບລົງມາໃຫ້ເຮົາໄດ້ລະເນາະ. ໂອເຄ ສວຍ ຕາມເນັດວອລຸມໄປທຸກຄົນເນາະ ອໍເດີນີ້. ໂອເຄ ເພາະວ່າແຮງຊື້ກະມັນຂຶ້ນໄປຢູ່ເນາະ ແຕ່ວ່າມັນຈະບໍ່ແຮງປານໃດທຸກຄົນເນາະ ອາດຈະສະຫຼັບລົງມາເນາະ. ໂອເຄ ສວຍ ໄມ້ທີສາມເນາະ ຈັດເຕັມ ງາມໆເລີຍ. ຖືວ່າບໍ່ພາດເກີນສອງໄມ້ຕິດເນາະທຸກຄົນເນາະ ພາດສອງແລ້ວກໍກັບມາວິນໄມ້ທີສາມເນາະ. ໂອເຄ ໂອເຄ ບໍ່ເປັນຫຍັງເນາະ ການເດີນເງິນນີ້ແຫຼະສຳຄັນທຸກຄົນເນາະ ການເດີນເງິນໃຫ້ເປັນລະບຽບເນາະ. ໂອເຄ ມາ ປັບເງິນໄປຕໍ່ ໄປ 20 ຫຼຽນ. ທຸກຄົນເນາະ ແທ່ງທຽນໂຕນີ້ນີ້ຄ່ອນຂ້າງທີ່ຈະຂຶ້ນມາສູງເນາະ. ໂອເຄ ຖ້າວ່າມັນຍັງໃກ້ເສັ້ນໂຕນີ້ເດີ ມາ ດຽວຂ້ອຍຈະລອງຊື້ບາດໜຶ່ງເດີ ບາດນີ້ເດີ ຊື້ເນາະ ຊື້ຂຶ້ນໄປເນາະ ອໍເດີນີ້. ຖ້າວ່າແທ່ງທຽນຂຽວໂຕນີ້ທຸກຄົນເນາະ ມັນຂຶ້ນມາແລ້ວ ແນ່ນອນເນາະ ມັນຢູ່ສູງແບບຈອງໆ ຄືແທ່ງທຽນໂຕນີ້ນີ້ ຂ້ອຍຈະຂາຍເລີຍເນາະ. ແຕ່ວ່າມັນຍັງຢູ່ໃກ້ເສັ້ນສີສົ້ມໂຕນີ້ເນາະ ແທ່ງທຽນຂຽວໂຕນີ້ເນາະ ຢູ່ໃກ້ເສັ້ນສີສົ້ມໂຕນີ້ນີ້ ມີໂອກາດທີ່ຈະຂຶ້ນຕໍ່ໄດ້ເນາະ. ທຸກຄົນສັງເກດເບິ່ງຍ້ອນຫຼັງເຫັນບໍ່ເນາະ ແທ່ງທຽນທີ່ມັນຢູ່ໃກ້ເສັ້ນໂຕນີ້ມັນຈະຂຶ້ນຕໍ່ເນາະ ຂຶ້ນຂຽວຕໍ່ເນາະ. ຖ້າວ່າມັນຂຶ້ນໄປຫ່າງເນາະ ຫ່າງສູງໆ ຄືໂຕນີ້ຈະຢູ່ ເຮີ້ຍ ນິ່ງໄວ້ລູກ ເຮີ້ຍ ໂອ້ໂຫ ເຮີ້ຍ ມັນລົງມາເຮັດຫຍັງວະ? ໂອ້ຍ ທຸກຄົນເນາະ ໜ້ອຍດຽວເນາະ ມັນສະຫຼັບລົງມາເສີຍທຸກຄົນເນາະ. ໂອ້ໂຫ ເສຍດາຍ ທຸກຄົນເນາະ ອໍເດີນີ້ຄິດວ່າມັນຈະບໍ່ສະຫຼັບອີກເນາະ ແຕ່ວ່າມັນສະຫຼັບຮອດສາມໄມ້ເນາະ. ໂອເຄ ມາ ປັບເງິນເນາະ ແນວໂນ້ມຂາຂຶ້ນແບບນີ້ເນາະ. ໂອເຄ ຂ້ອຍຕາມຊື້ອີກ ຈັດຊື້ຂຶ້ນໄປ ອໍເດີນີ້ຕາມຊື້ອີກເດີ ຕາມຊື້ຂຶ້ນໄປເລີຍທຸກຄົນເນາະ. ພັກໂຕສອງແດງຈັ່ງຊີ້ນີ້ມີໂອກາດຂຶ້ນໄດ້ເນາະ. ອ້າວ ມາລຸ້ນເບິ່ງນຳກັນທຸກຄົນເນາະ ຕອນນີ້. ໂອ້ໂຫ ຂຶ້ນໄປລູກ ຂຶ້ນໄປ ເຊື່ອໝັ້ນຢູ່ວ່າຈະຂຶ້ນໄດ້ ອໍເດີນີ້ ເພາະວ່າມັນລົງມາໃກ້ເສັ້ນໂຕນີ້ທຸກຄົນເນາະ ໃກ້ເສັ້ນໂຕນີ້ແຮງເນາະ. ຖ້າວ່າແທ່ງທຽນເນາະ ແທ່ງທຽນແດງໂຕນີ້ນີ້ ແທ່ງທຽນຂຽວໂຕນີ້ເນາະ ຢູ່ປະມານນີ້ນີ້ ໂອ້ຍ ຮັບປະກັນເນາະ. ເອົາ ຂຽວ ອໍເດີນີ້ ຢ່າ ໂອເຄ ວິນ ທຸກຄົນເນາະ. ໂອ້ໂຫ ເກືອບ ເກືອບເນາະ. ຖ້າວ່າມັນເປັນແທ່ງທຽນນ້ອຍແບບນີ້ທຸກຄົນເນາະ ຄ່ອນຂ້າງທີ່ຈະວິເຄາະຍາກຢູ່ເນາະ. ຖ້າວ່າເປັນແທ່ງທຽນທີ່ຊັດເຈນ ຍາວແບບນີ້ນີ້ ຂ້ອຍມັກເນາະ. ແທ່ງທຽນທີ່ມີໄສ້ຍາວໆເນາະ ເນື້ອທຽນນ້ອຍໆແບບນີ້ ສ່ວນຫຼາຍຂ້ອຍຈະບໍ່ເທຣດເນາະ ເທຣດໄປກໍມີໂອກາດທີ່ຈະພາດທຸກຄົນເນາະ. ໂອເຄ ມາ ປັບເງິນ ອໍເດີນີ້ທຸກຄົນ ຕາມຊື້ເດີ ມາ ຕາມຊື້ເດີ ລອງຕາມເນັດວອລຸ່ມໄປເນາະ. ເສັ້ນເນັດວອລຸ່ມເນາະ ຊີ້ລົງມາເນາະ. ຊ່ວງນີ້ກະຖາມວ່າເປັນຂາຂຶ້ນບໍ່ ກະບໍ່ເປັນ ເປັນຂາລົງກະບໍ່ເປັນເນາະ ສະແດງວ່າໄຊເວເນາະ ອາດຈະເກີດມາເປັນແທ່ງທຽນສະຫຼັບກະເປັນໄປໄດ້ເນາະ. ເຫັນບໍ່ ຂຽວແລ້ວກະແດງ ແດງແລ້ວກະຂຽວເນາະ ສະຫຼັບກັນໄປທຸກຄົນເນາະ. ໂອເຄ ສວຍ ມາ ດຽວເບິ່ງນຳກັນເນາະ ວ່າມັນຈະສະຫຼັບນິ່ງຂຽວໃຫ້ເຮົາໄດ້ບໍ່ເນາະ. ແທ່ງທຽນສະຫຼັບເດີທຸກຄົນເດີ ຫຼືວ່າການເທຣດສວນສີຂອງແທ່ງທຽນເນາະ ຈະໃຊ້ໄດ້ໃນຊ່ວງຂອງໄຊເວເນາະ ຊ່ວງໄຊເວເນາະ ຈະໃຊ້ໄດ້ຜົນເນາະ. ງ່າຍໆ ທຸກຄົນເນາະ ຖ້າວ່າທຸກຄົນສັງເກດແນວໂນ້ມເປັນເນາະ ແນວໂນ້ມກໍຄືເທຣນທຸກຄົນເນາະ. ຖ້າວ່າມັນເປັນໄຊເວເດີ ໃຫ້ທຸກຄົນເທຣດສວນສີຂອງແທ່ງທຽນເນາະ. ຕົວຢ່າງວ່າແທ່ງນີ້ເປັນແດງ ເຮົາກົດຊື້ ເຫັນບໍ່? ແທ່ງນີ້ເປັນແດງ ເຮົາກົດຊື້ ແທ່ງນີ້ເປັນຂຽວ ເຮົາກົດຂາຍ. ຊ່ວງໄຊເວມັນຈະໄດ້ຜົນເນາະ. ຖ້າວ່າການເທຣດຕາມສີຂອງແທ່ງທຽນ ໃຫ້ເທຣດຊ່ວງນີ້ເນາະ ເຫັນບໍ່? ຊ່ວງເປັນເທຣນນີ້. ໂອເຄ ອໍເດີນີ້ທຸກຄົນ ຊື້ເດີ ຊື້ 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 ຊື້. ສະໄລແຕ່ອະທິບາຍທຸກຄົນເນາະ ເກືອບທີ່ວ່າຈະອອກອໍເດີບໍ່ທັນເນາະ. ໂອເຄ ມາ ອ້າວ ອໍເດີນີ້ ໂອ້ ເລີ່ມກົງລະທຸກຄົນເນາະ ເລີ່ມກົງລະເນາະ. ເສັ້ນສີສົ້ມໂຕນີ້ເລີ່ມກົງລະເນາະ ເລີ່ມກົງລົງມາແລ້ວເນາະ. ຖ້າວ່າເຮົາສັງເກດເບິ່ງເນາະ ມາລຸ້ນເບິ່ງວ່າມັນຈະສະຫຼັບຂຶ້ນໄປອີກໄດ້ບໍ່ເນາະ. ເສຍດາຍແຕ່ມັນທະລຸເສັ້ນສີຟ້າລົງມາທຸກຄົນເນາະ. ຖ້າວ່າມັນທະລຸລົງມານີ້ ມັນຈະລົງມາຕໍ່ເນາະ. ໂອ້ຍ ບໍ່ໄດ້ລະ ອໍເດີນີ້ ບໍ່ໄດ້ລະ ກັບໂຕລົງມາແລ້ວເນາະ. ໂອເຄ ບໍ່ເປັນຫຍັງ. ຖ້າວ່າແທ່ງທຽນທີ່ມັນຕັດເນາະ ມັນຕັດເສັ້ນສີຟ້າໂຕນີ້ລົງມາທຸກຄົນເນາະ ມັນຈະລົງມາຕໍ່ເນາະ ມັນຈະລົງມາຕໍ່. ໂອເຄ ນະ ບໍ່ເປັນຫຍັງ ມາ ກຳໄລໄປຕໍ່ເນາະ ຍັງບໍ່ຮອດເປົ້າເທື່ອເນາະ. ຕັ້ງເປົ້າໄວ້ 100 ຫຼຽນເນາະ ໃນຮອບນີ້ ຂ້ອຍກໍມີກຳໄລຫຼາຍແດ່ລະເນາະ ມື້ນີ້ເອົາກຳໄລມາເທຣດຕໍ່ທຸກຄົນເນາະ. ໂອເຄ ມາ ອໍເດີນີ້ເດີທຸກຄົນເດີເນາະ. ໂອເຄ ຕາມຂາຍ ລອງຂາຍເດີ ຂາຍເດີ ຂາຍ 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 ອໍເດີນີ້ ຕາມເຊລລົງມາເນາະ. ສັງເກດເບິ່ງເສັ້ນສີສົ້ມໂຕນີ້ທຸກຄົນເນາະ ມັນເລີ່ມຫັກລົງມາແລ້ວເນາະ ມັນເລີ່ມຫັກ ເລີ່ມຕັດລົງມາແລ້ວເນາະ. ອ້າວ ໂອ້ ທຸກຄົນເນາະ ແຕ່ວ່າແທ່ງທຽນໂຕນີ້ກໍລົງມາຍາວເດ້. ມາເບິ່ງນຳກັນເດີວ່າມັນຈະສະຫຼັບລົງມາແທງຕໍ່ໃຫ້ເຮົາໄດ້ບໍ່. ສ່ວນຫຼາຍຖ້າວ່າມັນເປັນຂາລົງທຸກຄົນເນາະ ມັນພັກໂຕຂຽວແບບນີ້ ຈັ່ງໃດມັນກໍຕ້ອງລົງຕໍ່ເນາະ. ມັນພັກໂຕຂຽວຈັ່ງໃດມັນກໍຕ້ອງລົງຕໍ່ເນາະ ຕ້ອງລົງມາແດກຕໍ່ໃຫ້ເຮົາໄດ້. ເອົາ ນິ່ງໄວ້ລູກ ນິ່ງໄວ້ ສວຍ ໂອເຄ ສວຍງາມຫຼາຍທຸກຄົນເນາະ. ຈັດໄປ ກຳໄລມາ 86 ຫຼຽນແລ້ວທຸກຄົນເນາະ. ຍັງເຫຼືອອີກປະມານ 14 ຫຼຽນເນາະ ຈະໄດ້ກຳໄລ 100 ຫຼຽນໃນຮອບນີ້ເດີ. ຕົ້ນທຶນ 300 ເນາະ ຂ້ອຍໄດ້ເທຣດເນາະ ປັ້ນຂຶ້ນມາເນາະ ໃນການເດີນເງິນແບບນີ້ແຫຼະເນາະ ແລະ ເທັກນິກການວິເຄາະກະປະມານນີ້ທຸກຄົນເນາະ. ສັງເກດເບິ່ງແນວໂນ້ມຂອງມັນພ້ອມເນາະ. ໂອເຄ ມາ ອໍເດີນີ້ທຸກຄົນ ສວນສີແທ່ງທຽນ ຂາຍເດີ ຂາຍ ສວນສີແທ່ງທຽນເນາະ ຊ່ວງໄຊເວເດີ ເທຣດສວນສີຂອງແທ່ງທຽນ. ແທ່ງທຽນລອດຖ້າເປັນແທ່ງທຽນຂຽວເນາະ ເຮົາຈະກົດຂາຍເນາະ. ຖ້າວ່າມັນເປັນໄຊເວເດີ ມັນຈະສະຫຼັບເນາະ ມັນຈະໄດ້ຜົນແນ່ນອນທຸກຄົນເນາະ. ເບິ່ງນຳກັນເນາະ ຖ້າວ່າມັນອອກຕາມສີນີ້ ຕາມສີຫຼາຍໆໄມ້ນີ້ ສະແດງວ່າກາຟມັນເປັນເທຣນທຸກຄົນເນາະ ເຫັນບໍ່? ທຸກຄົນເທຣດຕາມສີນີ້ບອກເລີຍກຳໄລງາມໆເນາະ. ມາ ອໍເດີນີ້ຈັ່ງໃດກໍຕ້ອງປິດແດງເຮົາໄດ້ເນາະ. ເອົາ ປິດແດງໄດ້ນີ້ກໍມີໂອກາດທີ່ຈະໄດ້ກຳໄລຕາມເປົ້າເລີຍແຫຼະທຸກຄົນເນາະ. ໂອເຄ ສວຍງາມຫຼາຍທຸກຄົນເນາະ. ກຳໄລມາ 105 ຫຼຽນເນາະ ຕົ້ນທຶນ 300 ເນາະ ຕອນນີ້ຮອດ 405 ຫຼຽນທຸກຄົນເນາະ. ເຫັນບໍ່? ສຳລັບເທັກນິກເນາະ ເທຣດສວນສີຂອງແທ່ງທຽນເນາະ ໃນຊ່ວງທີ່ມັນເປັນໄຊເວທຸກຄົນເນາະ. ແລ້ວກະເບິ່ງຕາມເນັດວອລຸ່ມໄປນຳເນາະ ເບິ່ງຕາມອິນດິເຄເຕີສອງເສັ້ນໂຕນີ້ເນາະ ຖືວ່າກຳໄລມາງາມໆທຸກຄົນເນາະ. ມື້ນີ້ຂ້ອຍໄດ້ກຳໄລຫຼາຍເດ້ເນາະ. ດຽວມາເບິ່ງປະຫວັດເດີ ວ່າຂ້ອຍຈະບວກມາເພີ່ມ ແລະ ຈະບວກມາຮອດໃສແລ້ວທຸກຄົນເນາະ. ໂອເຄ ປຶບ ນີ້ເຫັນບໍ່ທຸກຄົນເນາະ ກຳໄລຫຼາຍມື້ນີ້ເນາະ 710 ຫຼຽນເນາະ. ໂອ້ໂຫ ສຸດຍອດເລີຍເນາະ. ໂອເຄ ປະມານນີ້ທຸກຄົນເນາະ. ອັດຕາການຊະນະຢູ່ທີ່ 57 ເນາະ ອາດຈະມີພາດແດ່ ວິນແດ່ເນາະ ແຕ່ວ່າເຮົາເດີນເງິນເປັນລະບຽບເດ້. ພາດສູງສຸດກໍບໍ່ເກີນສອງໄມ້ ເຫັນບໍ່ເນາະ. ພາດສອງໄມ້ ໄມ້ທີສາມວິນເນາະ ພາດສອງໄມ້ ໄມ້ທີສາມວິນ ແລ້ວກະພາດ ແລ້ວກະວິນສອງໄມ້ທຸກຄົນເນາະ. ໂອເຄ ເຖິງແມ່ນວ່າບໍ່ວິນລົວໆເນາະ ແຕ່ວ່າເຮົາກະມີກຳໄລທຸກຄົນເນາະ. ບໍ່ມີໃຜທີ່ວ່າຈະວິນທຸກໄມ້ ທຸກໄມ້ ທຸກໄມ້ເນາະ ໄດ້ຕະຫຼອດທຸກຄົນເນາະ. ຫຼັກການໃນການເດີນເງິນເດີ ຫ້າມ all in ທຸກຄົນເນາະ ຫ້າມ all in ເດັດຂາດເນາະ. ໂອເຄທຸກຄົນເນາະ ສຳລັບມື້ນີ້ຂ້ອຍເອງກະໄດ້ຕາມເປົ້າເນາະ ບໍ່ຮູ້ວ່າທີມງານໄດ້ເຂົ້າມາເທຣດນຳບໍ່ ຫຼືວ່າເຂົ້າມາສຶກສາຊື່ໆທຸກຄົນເນາະ. ຖ້າວ່າສຶກສາກໍລອງເອົາໄປຝຶກເທຣດເນາະ ຝຶກນຳໃຊ້ ທັງວິທີການວິເຄາະເນາະ ການເດີນເງິນອີ່ຫຍັງຕ່າງໆ. ພໍລະທຸກຄົນເນາະ ຂ້ອຍເອງໄດ້ຕາມເປົ້າແລ້ວເນາະ ບໍ່ຢາກຢູ່ກັບກຣາຟດົນຈົນເກີນໄປເດີ. ຂ້ອຍແນະນຳເນາະ ໃຫ້ ຖ້າວ່າທຸກຄົນເຂົ້າມານີ້ ເຂົ້າມາຢູ່ໃນກຣາຟທຸກຄົນເນາະ ຢູ່ບໍ່ເກີນ 30 ນາທີເນາະ. ຖ້າວ່າເຮົາຢູ່ດົນເກີນໄປເນາະ ຕາລາຍທຸກຄົນເນາະ ການວິເຄາະກຣາຟຂອງເຮົາຈະຂາດປະສິດທິພາບເດີທຸກຄົນເດີເນາະ. ໄດ້ກຳໄລແລ້ວກໍພັກເນາະ ໄດ້ກຳໄລແລ້ວກໍພັກ. ເອົາດົນໆເນາະ ເຂົ້າມາເບິ່ງກຣາຟເນາະ ກຣາຟງາມແລ້ວກໍເທຣດເນາະ ກຣາຟບໍ່ງາມແລ້ວກໍບໍ່ເທຣດທຸກຄົນເນາະ ບໍ່ຕ້ອງຝືນເນາະ. ໂອເຄ ຂາດທຶນສອງຫຼຽນ. ຂາດທຶນຫວາ? ແມ່ນ. ອໍ ມື້ນີ້ວ່າຂາດທຶນໄປສອງຫຼຽນ. ແມ່ນ. ອໍ ບໍ່ຍາກ ບໍ່ຍາກ ຄ່ອຍເກັບເອົາໃໝ່ເນາະ ຄ່ອຍເກັບເອົາໃໝ່ເນາະ. ເບິ່ງເນາະ ຫຼັກການໃນການທີ່ວ່າເຮົາອອກອໍເດີເນາະ ເຮົາຕ້ອງຮູ້ວ່າອອກໄປຍ້ອນຫຍັງເນາະ ວິເຄາະຈາກໂຕໃດເນາະ ໃຫ້ຈື່ຄັກແນ່ທຸກຄົນເນາະ. ແລະເທຣດເສຍເດ້ ມັນເສຍຍ້ອນໄມ້ ມັນເປັນແບບໃດເນາະ ເຮົາຕ້ອງເກັບລາຍລະອຽດເນາະ. ຖ້າວ່າທຸກຄົນຢາກເກັ່ງນະເນາະ ຕ້ອງຈົດ ຕ້ອງຈື່ຄັກແນ່ເນາະ. ໝາຍຄວາມວ່າເທຣດໄດ້ກໍບໍ່ຈື່ເນາະ ເທຣດເສຍກໍບໍ່ຈື່ເນາະ ເອົາໄປເອົາມາເຮັດໃຫ້ທຸກຄົນຜິດພາດເນາະ ໂຕເກົ່າ ໂຕເດີມໆນັ້ນເນາະ ຊ້ຳໄປຊ້ຳມາເນາະ ເຮັດໃຫ້ທຸກຄົນມີໂອກາດທີ່ຈະຕິດລົບເນາະ ຕິດລົບສະສົມກັນໄປເລື້ອຍໆ ກໍຫຼາຍໄດ໋ທຸກຄົນເນາະ. ຖ້າงั้ນກໍຝຶກຝົນເນາະ ສຶກສາໃຫ້ດີໆ ກ່ອນທີ່ວ່າຈະລົງທຶນເນາະ ນຳເງິນເຢັນມາລົງທຶນທຸກຄົນເນາະ. ໂອເຄ ເວລາກໍພໍດີລະມື້ນີ້ເນາະ ພັກແລ້ວເນາະ ຍັງເຫຼືອອີກ 5 ນາທີເນາະ ເອົາໄວ້ເປັນມື້ອື່ນເນາະ ເຂົ້າມາເທຣດນຳກັນໃໝ່ທຸກຄົນເນາະ ໂມງເກົ່າໂມງເດີມເນາະ 10 ໂມງເນາະ. ຫຼັກໆກໍຢາກໃຫ້ທຸກຄົນສຶກສາໃຫ້ມັນດີໆເນາະ ກ່ອນທີ່ວ່າຈະຕັດສິນໃຈເຂົ້າມາລົງທຶນນະທຸກຄົນເດີເນາະ. ຖ້າວ່າເຮັດຫຍັງເຮົາບໍ່ມີຄວາມຮູ້ເນາະ ເຮົາຈະໄປລົງທຶນນີ້ ໂອ້ ເປັນອີ່ຫຍັງທີ່ມີຄວາມສ່ຽງສູງຫຼາຍເດີທຸກຄົນເດີ. ໂອເຄເນາະ ຖ້າงั้ນກໍສຶກສາດີໆເນາະ ມີຫຍັງບໍ່ເຂົ້າໃຈກໍສາມາດທີ່ຈະປຶກສາຂ້ອຍໄດ້ທຸກຄົນເນາະ ທັກລົງໄປໃນກຸ່ມກໍໄດ້ເນາະ. ໂອເຄ ສຳລັບມື້ນີ້ເນາະ ຂ້ອຍເອງກໍມີກຳໄລແລ້ວກໍພັກທຸກຄົນເນາະ ບໍ່ໂລບຫຼາຍເນາະ ຖ້າວ່າໂລບນີ້ມີໂອກາດທີ່ຈະຂາດທຶນໄດ໋ເນາະ. ໂອເຄ ບາຍບາຍເດີທຸກຄົນເດີ ບາຍບາຍສຳລັບມື້ນີ້ເນາະ.